ດາກເລີນ ດາກໂຈມເນາະ ດາກໃຫຍ່ ດາກນ້ອຍ. ເຂົາບໍ່ໄດ້ໄລ່ເປັນເງິນ ເຂົາໄລ່ເປັນແບບຄວາຍນະ. ເອີ ເປັນຄວາຍເນາະ. ຄວາຍຈັກໂຕແຫຼະ? ປະມານສອງ. ເອີ ສອງໂຕເນາະ. ແມ່ລູກແມ່ນ. ເອີ ແບບຈູງຄວາຍຈູງງົວມາໃຫ້ເລີຍເນາະ. ເອີ ຢ້ານດົນຢູ່ແລ້ວ ບໍ່ມີໃຜມາ ເນາະ. ເອີ ຜູ້ໃດຢາກມາເປັນເຂີຍເຖົ້າຕາລຽງກໍມາເດີເນາະ ນ້ອງສາວເພິ່ນກໍຍັງໂສດຢູ່. ຄິດຮອດກໍອົດເອົາ ໜາວຄິດຮອດກໍອົດເອົາແຫຼະເນາະເພິ່ນ. ທາງເມືອງດົງຈຶງສຸດເລີຍ. ມາແຕ່ໄຫນ? ຕາຍ ຕາຍ ຕາຍ. ຫຼາຍຄົນນະ ຕຳຫຼວດເດ້. ອັນນີ້ແຫຼະວິຖີຊີວິດຄົນໃນເຂດຊົນນະບົດ ທຸກຄົນເອີຍ ການໄປການມາກໍຕ້ອງໄດ້ຂີ່ຫຼາຍຄົນ ເພາະວ່າຍານພາຫະນະກໍມີໜ້ອຍຫັ້ນນະ. ສອງກໍເພື່ອປະຢັດຕົ້ນທຶນໃນການເດີນທາງເນາະ ຄ່າໃຊ້ຈ່າຍຫັ້ນແຫຼະ. ກັງຫັນລົມໃຫຍ່ເລີຍ. ເບິ່ງເລີຍ. ຕົວຈິງນີ້ບັກໃຫຍ່ນະ ພິວໆເລີຍ. ເອົາ ໃກ້ຊິຮອດເມືອງດາກຈຶງແລ້ວເດ້ທຸກຄົນເອີຍ. ໃກ້ກໍຮອດເມືອງດາກຈຶງ. ຮອດເມືອງດາກຈຶງນີ້ເຮົາກໍຊິໃສ່ນ້ຳມັນເນາະ ຊິໃສ່ນ້ຳມັນຢູ່ຫັ້ນ ແລ້ວຄ່ອຍເດີນທາງອອກໄປແຖວເຂດນອກ ເພາະວ່າເຮົາຈະໄປບ້ານດາກຕາແອກນ້ອຍ ເຮົາຈະໄປຢາມນ້ອງແອມ ນ້ອງແອມ ແລະ ຢູ່ບ້ານດາກຕາແອກນ້ອຍ ເພິ່ນເປັນສາວຊົນເຜົ່າຕາຫຼຽງນະ. ເສັ້ນທາງແຖວນີ້ດີໆນະ. ໂອ້ຍ ປ່າໄມ້ແຕກສະອອນເດ້. ທາງນີ້ກໍຊິໄປເອົານ້ຳບໍ່ບາດນີ້? ເອີ ແກ່ນ້ຳໄປສວນບໍ່ນີ້? ນີ້ ສະບາຍດີ ໄປໃສ? ໄປສວນບໍ່? ເອີ ເອົານ້ຳເນາະ. ລູກກໍຫຼາຍຄົນແທ້ ສາມຄົນ ລູກສາວສອງ ລູກຊາຍໜຶ່ງ. ເອີ ເອົາ ນ້ຳເຕັມເດ້. ເອີ ອັນນີ້ແຫຼະວິຖີຊີວິດໃນເຂດຊົນນະບົດທຸກຄົນເອີຍ. ອາໄສຊີວິດແບບສະບາຍເນາະ ມີຄວາມສຸກໄດ໋. ເອີ ນີ້ເຮືອນເພິ່ນນີ້ ຫັ້ນ ອັນນີ້ເປັນຜູ້ສາວເຜົ່າຕາຫຼຽງເດ້ເນາະ ແມ່ນບໍ່? ນີ້ ນີ້ນ້ອງຫຼ້າເພິ່ນນີ້ ນ້ອງສາວຫຼ້າເຈົ້າບໍ່ນີ້? ເອີ ເນາະ ນ້ອງຫຼ້າເພິ່ນເລີຍເດ້ນີ້. ເອົາ ເພິ່ນກຳລັງຊິເຮັດວຽກແລ້ວບັດນີ້. ເອີ ນີ້ ເອີ ນີ້ ອັນນີ້ຟືນນະ ຟືນພາສາບ້ານເຮົານີ້ວ່າຫຍັງລະ? ລ່ອງ ລ່ອງ ແມ່ນ. ເອີ ລ່ອງນີ້ຟືນເນາະ. ເອີ ລ່ອງ ລ່ອງເນາະ. ເອີ ນ້ອງກຳລັງຊິເອົາລ່ອງເດ້ນີ້. ຜູ້ສາວເຜົ່າຕາຫຼຽງກໍງາມເດ້ທຸກຄົນເອີຍເນາະ ໜ້າຮັກເຂົາ. ບໍ່ໄດ້ງາມປານໃດ. ອາຍຸຈັກປີແລ້ວລະນີ້? 17 ປີ. ເອີ ເນາະ 17 ປີແລ້ວນະ. ແມ່ນ ເນາະ ອາດຈະມີແຟນແລ້ວບໍ່ນີ້ຄົນນີ້? ຍັງ ຍັງເນາະ ຍັງເປັນຜູ້ສາວໂສດຢູ່ເດ້ນີ້. ເອີ ເນາະ ນັ້ນເນາະ ນີ້ນ້ອງຊື່ແນວໃດນ້ອງນີ້? ຊື່ແອມພອນ. ນ້ອງແອມພອນ. ແມ່ນ. ເອີ ສາວເຝົ້າຕະຫຼຽງ ບ້ານດາກຕະອອກເນາະ. ແມ່ນ. ດາກຕະອອກໃຫຍ່ ບ້ານເພິ່ນກໍມີແຕ່ດາກໄດ໋ ດາກນ້ອຍດາກໃຫຍ່ເນາະ. ດາກກໍຄວາມໝາຍຄືນ້ຳຫັ້ນແຫຼະເນາະ ພາສາບ້ານເຮົາເນາະ ແຕ່ວ່າພາສາເພິ່ນກໍດາກກໍຄືນ້ຳເນາະ ບ້ານເຮົາເນາະ. ນີ້ ຂ້າງໃນເຮືອນເຂົ້າມານີ້ເຢັນວາບເລີຍນະ. ນີ້ ອັນນີ້ເປັນເຮືອນຄົວ ອັນນີ້ເປັນເອື້ອຍໃພ້ບໍ່ນີ້ຮະ? ແມ່ນ. ເອື້ອຍໃພ້ເພິ່ນໄດ໋ ອັນນີ້ໄດ້ລູກໜຶ່ງຄົນແລ້ວບໍ່ ແມ່ນບໍ່? ຍັງບໍ່ໄດ້. ຍັງບໍ່ໄດ້ເນາະ. ແມ່ນ. ອັນນີ້ບ່ອນນອນເນາະ ພັກຜ່ອນຢູ່ນີ້. ນີ້ ເຂົ້າມາໃນນີ້ເຢັນໄດ໋ເນາະ. ນີ້ ບ່ອນເກັບຟືນເນາະ ໜຶ້ງເຂົ້າຢູ່ນີ້ແຫຼະເນາະ ແຕ່ງຢູ່ຄົວກິນ. ສະບາຍດີ. ເວົ້າບໍ່ເປັນ. ເອື້ອຍ ພິການ. ອ້າຍບໍ່? ແມ່ນ. ອ້າຍຜູ້ທີເທົ່າໃດລະ? ຜູ້ທີສີ່. ໂອ້ ອ້າຍຜູ້ທີສີ່ເນາະ. ເພິ່ນ ແມ່ນ ເພິ່ນເປັນແຕ່ເກີດແລ້ວບໍ່? ແມ່ນ. ເນາະ ນີ້ ເວົ້າໄດ້ບໍ່? ບໍ່ໄດ້ເນາະ. ເວົ້າບໍ່ໄດ້. ສະບາຍດີ. ໂອ້ ເກີດມາກໍເປັນເລີຍເນາະ. ແມ່ນ. ໂອ້ ໄດ້ຈັກປີແລ້ວ? ອາຍຸ 18 ປີ. ໂອ້ 18 ປີ ເກີດມາກໍໄປໃສບໍ່ໄດ້ເລີຍເນາະ. ໂອ້ ຢູ່ແນວນີ້ເລີຍເນາະ. ຊື່ແນວໃດຜູ້ບ່າວນີ້? ບິດ ບິດ. ບິດ. ໂອ້ ເນາະ ບິດ. ໂອ້ ເນາະ ແຕ່ວ່າເວົ້າເຂົ້າໃຈຢູ່ເນາະ ພາສາເຮົານີ້ລາວເຂົ້າໃຈຢູ່ແມ່ນບໍ່? ແມ່ນ. ເນາະ ເອົາ ນ້ອງເພິ່ນກຳລັງປັດເຮືອນ ກວາດເຮືອນເນາະ. ເປັນຜູ້ແສບຜູ້ສາວກໍດູໝັ່ນໄດ໋ເນາະ. ຜູ້ສາວເຝົ້າຕະຫຼຽງເຮົານີ້ກໍໄດ້ ຜູ້ໃດຢາກມາເປັນເຂີຍເຝົ້າຕະຫຼຽງກໍມາເດີເນາະ. ນ້ອງສາວເພິ່ນກໍຍັງໂສດຢູ່ເນາະ. ແມ່ນ. ເນາະ ນີ້ແຫຼະ ເຮືອນຊານບ້ານຊ່ອງ ເພິ່ນກໍເຮັດເຮືອນຄົວຢູ່ນີ້ເນາະ ແລ້ວກໍນອນຢູ່ນຳຢູ່ນີ້ແຫຼະເນາະ. ຍາມໜາວນີ້ອຸ່ນແຫຼະຢູ່ນີ້. ອັນນີ້ເອື້ອຍໃພ້ ເອື້ອຍໃພ້ເບີສອງບໍ່? ແມ່ນ. ຢູ່ບ້ານໃດ? ພວກເຈົ້າຢູ່ບ້ານໃດຊະ? ຢູ່ດັກເລີນ. ດັກໂຈມ. ດັກໂຈມ. ແມ່ນ. ດັກເລີນ ດັກໂຈມເນາະ ດັກໃຫຍ່ ດັກນ້ອຍ. ເພາະວ່າວັດທະນະທຳຊົນເຜົ່າຕະຫຼຽງເຮົານີ້ ເມື່ອແຕ່ງດອງກໍຕ້ອງມາຢູ່ນຳຜົວຄືກັນເນາະ. ແມ່ນ. ເນາະ ຜົວເຈົ້າເພິ່ນກໍແຕ່ງເຈົ້າແພງຢູ່ຫວາ? ແຕ່ງຈັກລ້ານ? ເພິ່ນແຕ່ງຈັກລ້ານ? ຮະ? ບໍ່ຈັກແຕ່ງຕາມຮີດຕາມ ປະມານເທົ່າໃດເພິ່ນ ເຂົາແຕ່ງດອງກັນບ້ານເຮົານີ້? ຮະ? ບໍ່ວ່າບໍ່ຈື່ຄ່າດອງເຈົ້າຂອງນີ້. ເຂົາບໍ່ໄດ້ໄລ່ເປັນເງິນ ເຂົາໄລ່ເປັນແບບຄວາຍນະ. ເປັນຄວາຍເນາະ. ຄວາຍຈັກໂຕແຫຼະ? ປະມານສອງ. ສອງໂຕເນາະ. ແມ່ລູກແມ່ນ. ແບບຈູງຄວາຍຈູງງົວມາໃຫ້ເລີຍເນາະ? ບໍ່. ບໍ່. ເຂົາກຳນົດເອົາປະມານ 2-3 ປີ ຄັນຊ້າສຸດນີ້ 3 ປີ. ຄັນໄວສຸດນີ້ປະມານ 2 ປີ ນະ. ແຫຼະ ແມ່ນ. ເນາະ ແຕກຕ່າງກັນແຕ່ລະເຂດກັນເນາະ. ແມ່ນ. ທາງເຮົານີ້ ຖ້າບໍ່ ອີງຕາມເງື່ອນໄຂເນາະ ແມ່ນບໍ່? ຖ້າບໍ່ມີເງິນກໍຕ້ອງໃຊ້ເປັນໂຕສັດບໍ່ ຫຼືວ່າຕ້ອງເປັນໂຕສັດເລີຍ? ໂຕສັດນີ້ກໍໂຕໜຶ່ງ. ແບບເນາະ ວ່າຄືຕາມຮີດ ເນາະ. ຮີດ ອັນນີ້ເປັນຮີດເຮົາເນາະ. ຄັນບໍ່ມີສັດນີ້ເງິນນີ້ກໍໄດ້. ເນາະ ເງິນປະມານເທົ່າໃດລະເງິນນີ້? ຕາມການຕະຫຼາດ. ການຕະຫຼາດ ແມ່ນ ຕາມທ້ອງຕະຫຼາດທົ່ວໄປ ຕາມບ້ານຕາມເມືອງເນາະ. ແມ່ນ. ຕາມເຮົາເວົ້າໄດ້. ເງິນອັນນັ້ນເດ້ ບໍ່ມີບໍ່ ເງິນຫ້າງ? ເງິນຫ້າງບໍ່ໄດ້ໃຊ້ບໍ່? ໃຊ້ຄືກັນ. ເງິນບູຮານຫັ້ນເດ້ ຢ້ານວ່າເອົາເງິນບູຮານສະໄໝກ່ອນນະມາ. ບໍ່ມີ. ບໍ່ມີແລ້ວເນາະ. ແມ່ນ. ມີແຕ່ເງິນກີບ ເງິນລາວເຮົາປັດຈຸບັນນີ້ເນາະ. ແມ່ນ. ແລ້ວກໍເອົາໂຕສັດເນາະ. ແມ່ນ. ໂຕງົວ ໂຕຄວາຍເນາະ ອັນນີ້ ອີງຕາມເງື່ອນໄຂ ບາງຄົນບໍ່ມີກໍເອົາໄປໃຫ້ນຳຫຼັງແມ່ນບໍ່? ແມ່ນ. ຖ້າເວລາແຕ່ງງານເດ້? ປົກກະຕິນີ້ເຂົາກໍໃຫ້ຕາມຫຼັງ ເຂົາບໍ່ໄດ້ປ້ອນເລີຍ ເຂົາບໍ່ໄດ້ໃຫ້ເລີຍ. ເນາະ. ປະມານ 2-3 ປີເຂົາຈຶ່ງໃຫ້. ໂອ້ 2-3 ປີຈັ່ງໃຫ້. ບາງຄົນເຂົາມີ. ເນາະ. ເວລາແຕ່ງດອງນີ້ ຜູ້ຊາຍໄປຂໍເອົາຢູ່ເຮືອນບໍ່? ແມ່ນ. ແລ້ວກໍຈັດງານຢູ່ເຮືອນເຈົ້າເນາະ? ແມ່ນ ເຮືອນເຈົ້າສາວກ່ອນ. ແລ້ວກໍມາເລີຍບໍ່ ຫຼືນອນຢູ່ພຸ້ນກ່ອນ? ນອນຄືນໜຶ່ງ. ເນາະ ນອນຢູ່ບ້ານເຈົ້າສາວຄືນໜຶ່ງເນາະ. ແມ່ນ. ແລ້ວກໍຈັ່ງມາເຮືອນເຈົ້າບ່າວເນາະ. ແມ່ນ. ເຮືອນ ເພາະວ່າມັນໄກ ເຮືອນຜູ້ບ່າວ ແລ້ວກໍຈັ່ງມາຈັດງານດອງຢູ່ນີ້ອີກ. ແມ່ນ. ຖ້າຄົນບ້ານໄກກໍດົນໆໄດ້ເມືອເທື່ອໜຶ່ງແຫຼະເນາະ. ປະມານເດືອນໜຶ່ງສອງເດືອນຈຶ່ງຊິເມືອ. ເນາະ ບາງທີນີ້ບໍ່ໄດ້ເມືອ ເນາະ ຄັນວຽກຫຼາຍ. ເນາະ ຄິດຮອດກໍອົດເອົາ ນະ ຄິດຮອດກໍອົດເອົາແຫຼະເນາະ. ເພິ່ນມີຄອບຄົວແລ້ວເດ້ ກໍມາພີ້ກໍສ່ຳວ່າເປັນລູກເປັນເຕົ້າຢູ່ພີ້ໄດ໋ບາດນີ້. ແມ່ນ. ເປັນລູກໃພ້ກໍສ່ຳວ່າລູກແລ້ວເນາະ. ເອົາເນາະ ຄືວ່າສະມາຊິກຄົນໜຶ່ງໃນ ແມ່ນແລ້ວ ແມ່ນແລ້ວ ສະມາຊິກອີກຄົນໜຶ່ງເນາະ. ນີ້ ນ້ອງເພິ່ນນີ້ກໍບໍ່ດົນແລ້ວນີ້ ຈັກໜ່ອຍນີ້ເນາະ. ຖ້າມີຜູ້ບ່າວມາສູ່ຂໍນີ້ກໍໄປແລ້ວ. ຢ້ານດົນຢູ່ແລ້ວ ບໍ່ມີໃຜມາ ເນາະ. ເນາະ ເອົາ ໃນຄອບຄົວກໍມີອ້າຍນ້ອງກັນຈັກຄົນລະ? ແຕ່ຢູ່ດົນໆເລີຍນຳເອື້ອຍ ວ່າມີອ້າຍນ້ອງຈັກຄົນ? ຫ້າຄົນ. ມີອ້າຍນ້ອງຫ້າຄົນເນາະ. ແລ້ວຜູ້ນີ້ຜູ້ທີເທົ່າໃດຜູ້ນີ້? ທີສີ່ ທີສີ່. ຮະ? ຜູ້ທີສີ່. ໂອ້ ສະບາຍດີ ສະບາຍດີບໍ່? ດຽວຈັບມື ຈັບມືເພິ່ນ. ອຶບ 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 ໂອ້ ຍິ້ມຫຼໍ່ເນາະ. ເອົາຕັງອ້າຍ. ໄດ້ໂມງງາມເຮີ້ຍ ເນາະ ໄດ້ໂມງງາມເນາະ. ອໍ ເນາະ ຄືບໍ່ລົງໄປຍ່າງຫຼິ້ນແຖວເດີ່ນບ້ານແດ່? ໄປບໍ່ໄດ້ເນາະ. ເພາະວ່າເກີດມານ້ອງເພິ່ນກໍເປັນພິການເລີຍຫັ້ນນະເນາະ. ປະມານ 4-5 ເດືອນ. ໂອ້ ເກີດມາ ເນາະ ຕອນແລກໆບໍ່ໄດ້ເປັນບໍ່? ບໍ່. 4-5 ເດືອນແຫຼະ. ປະມານ 4-5 ເດືອນ. ບໍ່ ລາວເກີດອຸບັດຕິເຫດບໍ່ ຫຼືແນວໃດ? ລາວເຈັບ. ເຈັບເນາະ. ໂອ້ ເປັນໄຂ້ແມ່ນບໍ່? ບໍ່ສະບາຍ ແລ້ວກໍເປັນແນວນີ້ເລີຍ ໂຕແຂງແນວນີ້ເລີຍ. ແມ່ນ. ໂອ້ ເນາະ ເພາະວ່າຊິບໍ່ລອດແລ້ວຈ້າ ເນາະ. ໂອ້ ໜ້າສົງສານໄດ໋ນ້ອງເພິ່ນເນາະ. ເປັນແນວນັ້ນເລີຍ. ຈົນອາຍຸຕອນນີ້ 19 ປີແລ້ວແມ່ນບໍ່? ແມ່ນ. ແມ່ນ. ເນາະ ເນາະ ກໍຢູ່ແນວນີ້ແຫຼະເນາະ. ນີ້ເນາະ ເນາະ. ໂອ້ ຜູ້ສາວເຫັນແລ້ວເຮີ້ຍ ບາດນີ້ ຜູ້ສາວຊິເຫັນແລ້ວບາດນີ້ ຊົງຜົມ ຜູ້ສາວຊິເຫັນຊົງຜົມໂຕແລ້ວບາດນີ້ເນາະ. ເອົາ ເນາະ ແຂງແຮງເດີ. ເວົ້າໄດ້ບໍ່? ຊື່ຫຍັງ? ຊື່ບິດນະ ຊື່ບິດ. ຍົກໂປ້ດູ ໄດ້ບໍ່? ຍົກໂປ້ໄດ້ບໍ່? ແຕ່ວ່ານ້ອງໜ້າຈະບໍ່ເຂົ້າໃຈປານໃດພາສາລາວເນາະ ເພາະວ່າລາວບໍ່ໄດ້ເຂົ້າໂຮງຮຽນ ແລ້ວກະບໍ່ໄດ້ໄປໃສເລີຍເນາະ ກະຢູ່ແຕ່ໃນເຮືອນນີ້ແຫຼະເນາະ. ອອກໄປໃສບໍ່ໄດ້. ແມ່ນໆ ແຕ່ວ່າຕອນຍັງນ້ອຍນີ້ກໍໜ້າ ພໍ່ແມ່ກໍໜ້າຈະອຸ້ມໄປຫັ້ນມານີ້ຢູ່ນະ ແຕ່ວ່າເມື່ອໃຫຍ່ມາແລ້ວກໍບໍ່ໄດ້ໄປເນາະ. ເນາະ ເອົາ ຂອບອົກຂອບໃຈນ້ອງຫຼ້າເພິ່ນນີ້. ຍິ້ມຫວານແວງແຊງຢູ່ນະ. ເນາະ ເອົາ ຂໍຍ່າງໃນເຮືອນໜ່ອຍເດີ ຈັກໜ້ອຍໜຶ່ງ. ເປັນຫຍັງ? ອັນນີ້ເປັນໄຫເນາະ ເປັນໄຫ. ເຮົາກໍບໍ່ເຄີຍເຫັນເດ້ອັນນີ້ເນາະ ແຕ່ວ່າບາງຊົນເຜົ່ານີ້ ເວລາເຂົາແຕ່ງດອງນີ້ ຕ້ອງເອົາໄຫອັນນີ້ເດ້ເນາະ ໄປມອບໃຫ້ກັບອັນ ໜ້າຈະໄປມອບໃຫ້ກັບທາງຝ່າຍເຈົ້າສາວບໍ່ ຫຼືເຈົ້າບ່າວນີ້ແຫຼະ ແມ່ນບໍ່? ຝ່າຍເຈົ້າສາວ. ຝ່າຍເຈົ້າສາວເນາະ ທາງຜູ້ຊາຍຕ້ອງເອົາໄປເດ້ເນາະ ເອົາໄປລວບລວມເໝືອນກັບເປັນສິນສອດຫັ້ນແຫຼະເນາະ. ຖ້າວ່າຊົນເຜົ່າລາວເຮົາກໍເປັນຄຳເນາະ ເປັນຄຳບໍ່ ເປັນງົວເປັນຄວາຍກໍມີຄືກັນໄດ໋ເນາະ. ຊົນເຜົ່າຕາຫຼຽງເຮົານີ້ກໍ ຄ່າດອງນີ້ກໍເພິ່ນເອົາງົວແທນກໍໄດ້ຫັ້ນນະ 2-3 ປີຄ່ອຍເອົາໄປໃຫ້. ແຕ່ວ່າພວກປະເພດໄຫນີ້ຕ້ອງເອົາໄປເລີຍແມ່ນບໍ່? ເອົາໄປຕອນໄປແຕ່ງດອງເລີຍນະເນາະ ຂົນໄປນະ. ອີ ເອົາໄປແມ່ ເອົາໄປຄວາຍ ດິນ. ແຕ່ວ່າເພິ່ນຊື້ກັນກໍ ໄປຂອງ ມີມູນລະຄ່າແພງຄືກັນໄດ໋ອັນນີ້ເນາະ. ຖ້າຜູ້ໃດຊິແຕ່ງດອງແຕ່ງຫຍັງຕ້ອງໄປຫາຊື້ແມ່ນບໍ່? ແມ່ນ. ເອົາໄປຫາຊື້ເອົາໄຫອັນນີ້. ເຂົາຊື້ກັນແພງບໍ່ໄຫນີ້? ບໍ່ຈັກເນາະ ເນາະ ເນາະ ນີ້ນີ້ ໄປຊື້ ມີແຕ່ໄຫເກົ່າ ເນາະ ເນາະ ຕົ້ມນ້ຳຕົ້ມໃນ ເອົາເນາະ ແຕ່ງ ເນາະ ເນາະ. ໄປທາງພີ້ກໍມີບ້ານເນາະ ທາງນີ້. ດຽວອ້າຍຊິລົງໄປຫຼິ້ນທາງນັ້ນຢູ່. ແມ່ນ. ໄປຫຼິ້ນທາງໃນຢູ່. ເອົາເນາະ ຂອບໃຈນ້ອງເພິ່ນຫຼາຍໆ. ມື້ນີ້ກະຊິໄດ້ອຳລາພາຈາກເພິ່ນກໍໄດ້ເນາະ. ໃຜຄິດຮອດຄິດເຖິງ ຫຼືວ່າສົນອອກສົນໃຈນ້ອງເພິ່ນກໍຕິດຕໍ່ມາຫາເດີເນາະ ທາງຊ່ອງ FM ວິຖີໄທບ້ານເນາະ. ນ້ອງກໍມີເຟສບຸກບໍ່? ເນາະ ເຟສບຸກນ້ອງຊື່ແນວໃດ? ໜູແອມ. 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 ພາສາໄທ. ໂອ້ ບໍ່ແມ່ນພາສາຫວຽດເນາະ. ແມ່ນ ບໍ່ຮູ້ເນາະ ພາສາຫວຽດ ມີແຕ່ຄົນເຖົ້າຄົນແກ່ ເຂົາຮູ້ແຕ່ພາສາ ເຂົາຂຽນບໍ່ເປັນ ນະ. ຢ້ານວ່າຮູ້ເດ້ທາງເຮົາ ແຕ່ວ່າສ່ວນຫຼາຍກໍຜູ້ເຖົ້າຜູ້ແກ່ ເພາະວ່າໃນສະໄໝກ່ອນໄປມາຫາສູ່ເນາະ. ແມ່ນ ແຕ່ວ່າໄວລຸ້ນຄູ່ມື້ນີ້ກໍບໍ່ຄ່ອຍໄດ້ໄປເນາະ ບໍ່ຄ່ອຍໄດ້ໄປ. ແມ່ນ ຫຼືວ່າອາດຈະໄດ້ໄປກໍ ມີແຕ່ພາສາລາວ. ພາສາຫວຽດເຂົາບໍ່ຮຽນ ເນາະ ບໍ່ຮຽນເນາະ. ແມ່ນ ສ່ວນຫຼາຍຮູ້ພາສາລາວເນາະ ເກັ່ງໄດ໋. ຄົນເຖົ້າຄົນແກ່ນີ້ພາສາລາວເຂົາບໍ່ຮູ້. ເນາະ ແລະພາສາຕາຫຼຽງ ເນາະ. ພາສາຕາຫຼຽງເນາະ ພາສາຕາຫຼຽງ ຖ້າເວລາເຮົາຈີບຜູ້ບ່າວຜູ້ສາວເດ້ ວ່າຂ້ອຍຮັກເຈົ້ານີ້ວ່າແນວໃດ? ອາເດາະກະໄມ. ອາເດາະກະໄມເນາະ ອາເດາະກະໄມເນາະ ອາເດາະກະໄມເນາະ. ຂ້ອຍຮັກເຈົ້າເນາະ. ແມ່ນ. ບັດອາເດາະກະໄມ ຂ້ອຍຮັກເຈົ້າ ວ່າເຈົ້າຮັກຂ້ອຍເດ້ຊະ ຄືກັນ ເນາະ ເນາະ. ອັນນີ້ເປັນພາສາຂອງເພິ່ນເດີເນາະ ເວລາເຮົາຮັກກັນນີ້ ອາເດາະກະໄມເນາະ ເຫັນຜູ້ສາວເນາະ. ແຕ່ວ່າຖ້າພາສາກະໂດປະໂກະກະເກີອິນໄມເນາະ. ເກີອິນໄມ ແຕ່ພາສາເຮົາອາເດາະກະໄມເນາະ. ຄ້າຍໆຄືກັນ. ນີ້ ບ້ານເຮືອນກໍ ໂອ້ ພັດທະນາໄປຫຼາຍເດ້ເນາະ ປັດຈຸບັນນີ້. ນີ້ເຮືອນແບບດັ້ງເດີມກໍຍັງມີຢູ່ຫຼາຍເນາະ ປະສົມປະສານກັບຄວາມເປັນເອກະລັກເນາະ ຂອງຊົນເຜົ່າຕາຫຼຽງເຮົານະ. ນີ້ ອັນນີ້ເປັນຕົ້ນກາເຟເພິ່ນເນາະ ຕົ້ນກາເຟກໍງາມໆເດ້ເນາະ ເປັນກາເຟສາຍພັນອາຣາບິກາເນາະ. ອັນນີ້ ນີ້ແຫຼະ ໝາກງາມເນາະ ເພາະວ່າພື້ນທີ່ຢູ່ພີ້ສູງເດ້ ປະມານ 1200 ເນາະ ຫຼື 300 ພຸ້ນແຫຼະ ຄ່ອນຂ້າງສູງຢູ່ເນາະ. ກາເຟກໍໜ້າຈະໄດ້ຄຸນນະພາບດີແຫຼະເນາະ ເພາະວ່າພື້ນທີ່ມັນສູງ ແລະເຮັດໃຫ້ການສຸກຂອງໝາກກາເຟຫັ້ນ ມັນຈະສຸກຕາມລະດູການຂອງມັນເດ້ເນາະ ແລະຈະເຮັດໃຫ້ກາເຟກໍມີລົດຊາດແຊບເນາະ. ຖ້າວ່າອາກາດຮ້ອນມັນຕ່ຳກໍມັນຈະສຸກກ່ອນກຳນົດຫັ້ນນະເນາະ ແລະມັນເຮັດໃຫ້ເສຍລົດຊາດເນາະ. ເອົາເນາະ ເຂົ້າສູ່ເຮືອນຊານບ້ານຊ່ອງເຮົາຕໍ່ໄດ໋ນີ້. ໂອ້ ປັດຈຸບັນນີ້ເພິ່ນໃສ່ບໍ່ຕຳແລ້ວເຂົ້າເນາະ ນີ້ໃສ່ໂຮງສີນ້ອຍເອົາໄດ໋ເນາະ ສີເອົານີ້ເນາະ ສະບາຍແລ້ວ ລົດປະຢັດແຮງລົງຫຼາຍແຫຼະ. ນີ້ເຮືອນກະເນາະ ອອກເປັນສີເທົາ ອັນນີ້ຄັກໄດ໋ເນາະ. ເອົາເນາະ ຖືວ່າໄດ້ຫຼາຍປີແຫຼະ ເພິ່ນເຮັດນີ້ 20 ປີນີ້ສະບາຍເລີຍເນາະ. ອ້ອມແອ້ມໝູ່ບ້ານກໍມີແຕ່ຕົ້ນກາເຟໄດ໋ເນາະ ຖືວ່າມີແຕ່ຕົ້ນເງິນຕົ້ນຄຳຂ້າງເຮືອນຂ້າງຊານເລີຍໄດ໋ ບ້ານເພິ່ນນີ້ ໂອ້ຍເນາະ. ກາເຟກໍເພິ່ນຊື້ກັນ ກາເຟແດງກໍກິໂລໜຶ່ງ 20,000 ກີບເນາະ ກາເຟໝາກສຸກແດງມານະ. ນີ້ ຖ້າວ່າກາເຟແຫ້ງກໍອາດຈະແພງຢູ່ ເພິ່ນຂາຍກັນປັດຈຸບັນນີ້ກໍ 80-90 ພັນກີບນະເນາະ. ເປັນກາເຟທີ່ເພິ່ນອິ້ວມາແລ້ວ ຕາກໃຫ້ແຫ້ງເນາະ. ນີ້ ຍັງມາເລາະເບິ່ງເຮືອນເພິ່ນອີກຄືເກົ່າເນາະ. ຖືວ່າຊາວບ້ານເພິ່ນນີ້ກໍມີສີໄມ້ລາຍມືເຮັດຄ່ອນຂ້າງສູງຢູ່ໄດ໋ເນາະ ໃນການເຮັດເຮືອນນີ້. ຖ້າວ່າເຮົາບໍ່ມີປະສົບການຫັ້ນນະ ອາດຈະເຮັດບໍ່ໄດ້ໄດ໋ ເຮືອນແບບນີ້ກໍໄດ້. ບໍ່ໝາຍຄວາມວ່າເຮົາເຫັນແລ້ວກໍ ໂອ້ ຊິເຮັດໄດ້ເຮັດເອົາ ບໍ່ແມ່ນເດ້. ຖ້າເຮົາບໍ່ມີຄວາມຮູ້ ບໍ່ມີປະສົບການເລື່ອງນີ້ກໍບໍ່ສາມາດເຮັດໄດ້ແຫຼະເນາະ. ນີ້ເນາະ ເພິ່ນໃຊ້ໄມ້ໄຜ່ເນາະ ອັນນີ້ກໍ ໂອ້ ນີ້ ແລ້ວກໍແປ້ນເນາະ. ນີ້ເປັນຫວາຍເນາະ ຫຼືເຄືອຫຍັງກໍໄດ້ເນາະ ແຕ່ວ່າຕ້ອງທຸບເປືອກມັນອອກນະ ເພື່ອມັນຈະເກັບໄດ້ດົນຫັ້ນແຫຼະເນາະ. ນີ້ ແປ້ນກໍແປ້ນບັກໃຫຍ່ເລີຍເນາະ ແປ້ນໃຫຍ່ເລີຍນີ້ເນາະ. ນີ້ ແຕ່ວ່າປັດຈຸບັນນີ້ກໍໜ້າຈະເຮັດງ່າຍ ເນື່ອງຈາກວ່າມີຈັກຜ່າໄມ້ແລ້ວ. ຖ້າໃນອະດີດກໍຄ່ອນຂ້າງເຮັດຍາກ ເພາະວ່າເນື່ອງຈາກວ່າເຮົາຕ້ອງເລື່ອຍເອົາແປ້ນກໍໄດ້ເນາະ. ນີ້ເນາະ ນີ້ລະ ໜາເລີຍ ນີ້ເນາະ ໜາເຕີບ ເປັນ 20 ເຊັນ 30 ເຊັນພຸ້ນແຫຼະເນາະ. ນີ້ເນາະ ພຸ້ນແຫຼະ ນີ້ ໜາເລີຍ. ແລ້ວກໍເພິ່ນບໍ່ໃສ່ລວດມັດເດ້ທຸກຄົນ ໃສ່ຫວາຍເອົາເລີຍ ໃສ່ຫວາຍມັດເອົາເລີຍ. ນີ້ ງາມຫຼາຍເນາະ ຖືວ່າສີໄມ້ລາຍມືຄົນເຖົ້າຄົນແກ່ໃນສະໄໝກ່ອນກໍເກັ່ງເນາະ ຈົນສືບທອດເຖິງລູກເຖິງຫຼານໄດ໋ເນາະ. ອັນນີ້ການເຮັດ ເພິ່ນເຮັດນີ້ກະ 10-20 ປີນີ້ຖືວ່າຢູ່ໄດ້ສະບາຍແຫຼະເນາະ ຫຼືວ່າ 30 ປີໄປໄດ້ເນາະ. ຫຼາຍເນາະ ຢູ່ໃນໝູ່ບ້ານດາກຕະອອກໃຫຍ່ນີ້ກໍມີຫຼາຍຫຼັງ ແລ້ວກໍມີເຮືອນໃຫຍ່ນຳເນາະ ປະສົມປະສານເຮືອນແບບປະຍຸກໃຊ້ເນາະ ແບບສະໄໝໃໝ່ກໍມີຫຼາຍເນາະ. ຖືວ່າເປັນໝູ່ບ້ານໜຶ່ງທີ່ພັດທະນາ ແລ້ວກໍອຸດົມສົມບູນໄດ໋ເນາະ. ເຖິງວ່າອາດຈະເປັນໝູ່ບ້ານທີ່ຢູ່ນອກຢູ່ຈາກຕົວເມືອງເນາະ ແຕ່ວ່າຖືວ່າເປັນໝູ່ບ້ານທີ່ຈະເລີນອີກໄດ໋ເນາະ ເລື່ອງເສດຖະກິດເນາະ. ນີ້ແຫຼະ ຟືນເນາະ ເຮືອນຊານບ້ານຊ່ອງ ເຮືອນຊານນີ້ກ້ຽງງາມໄດ໋ເນາະ. ນີ້ ການຈັດວາງລະບົບເຮືອນເນາະ ສີເຮືອນນີ້ເນາະ ຫ້ອງນ້ຳອີ່ຫຍັງມີເບິດເນາະ. ນີ້ເນາະ ຫ້ອງນ້ຳຢູ່ຫັ້ນກໍມີແຫຼະ. ນີ້ ອັນນີ້ເປັນເຮືອນ. ໂອ້ຍ ຄືຍິ້ມຫວານແທ້ເດ້. ເອົາ ນີ້ແຫຼະທຸກຄົນເນາະ ພາບບັນຍາກາດຢູ່ໃນໝູ່ບ້ານດາກຕະແອກໃຫຍ່ເນາະ. ໂອ້ ມາບ້ານເພິ່ນກໍມ່ວນເນາະ ອາກາດກໍດີ ເຮືອນຊານບ້ານຊ່ອງກໍງາມໄດ໋ເນາະ. ແລ້ວກໍເຮົາຍັງໄດ້ມີໂອກາດໄດ້ເຫັນວັດທະນະທຳເນາະ ເຮືອນແບບດັ້ງເດີມຂອງຊົນເຜົ່າຕະຫຼຽງ ຫາເບິ່ງຍາກ ປັດຈຸບັນນີ້ກໍບໍ່ຄ່ອຍມີແລ້ວ ແຕ່ວ່າກໍຍັງມີຢູ່ແຖວເຂດເມືອງດາກຈຶງນີ້ແຫຼະເນາະ ກໍຍັງມີຫຼາຍຢູ່ເນາະ ບໍ່ວ່າຈະເປັນບ້ານດາກຕະແອກນ້ອຍເນາະ ດາກຕະແອກໃຫຍ່ນີ້ແຫຼະເນາະ. ແຕ່ວ່າສິ່ງທີ່ເຮົາຈື່ຈຳໄດ້ທີ່ສຸດເມື່ອເຮົາມາເຊກອງເນາະ ຖ້າເຮົາໄດ້ຍິນຄຳວ່າດາກ ກໍຄືເຮົາຈະຄິດເຖິງທາງດາກຈຶງເນາະ ແຕ່ໝູ່ບ້ານຕ່າງໆທີ່ເພິ່ນໃສ່ກໍຈະເປັນຊື່ບ້ານ ຊື່ບ້ານດາກເນາະ ດາກກໍຄືນ້ຳເນາະ ບ້ານດາກມ່ວນ ບ້ານດາກຕະແອກເນາະ ບ້ານດາກເດີນເນາະ ແນວນີ້ແຫຼະ. ສຳລັບວິດີໂອຂອງ FM ວິຖີໄທບ້ານ ກໍຂໍຝາກທຸກຄົນໄວ້ເດີເນາະ ເມື່ອເຫັນກົດກະດິ່ງຕິດຕາມຊ່ອງ FM ດ້ວຍເນາະ. ມື້ນີ້ກໍຂໍຂອບໃຈຫຼາຍໆເດີ ບາຍບາຍ.